ກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານຕາມສາຍຕັ້ງຂອງຂະແໜງສຶກສາທິການ ແລະ ກິລາ ໄລຍະ 3 ເດືອນ ປະຈຳຫ້າເມືອງ ແລະ ຫ້າໂຮງຮຽນ ປະຈຳສົກຮຽນ 2024-2025 ໄດ້ຈັດຂຶ້ນໃນວັນທີ 8 ເມສາ 2025 ນີ້ ຢູ່ທີ່ຫ້ອງປະຊຸມສູນພັດທະນາຄູ ພາຍໃຕ້ການເປັນປະທານຂອງທ່ານ ລົມ ແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາຫົວໜ້າຂະແໜງທີ່ກ່ຽວຂ້ອງຂຶ້ນກັບພະແນກສຶກສາທິການ ແລະ ກິລາແຂວງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ຫ້າເມືອງ ພ້ອມດ້ວຍອຳນວຍການໂຮງຮຽນຫ້າໂຮງຮຽນເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາວຽກງານການລົງກໍ່ສ້າງຮາກຖານຕາມສາຍຕັ້ງຂອງຂະແໜງການສຶກສາທິການ ແລະ ກິລາ ໃນໄລຍະ 3 ເດືອນ ປະຈຳຢູ່ຫ້າເມືອງ ແລະ ຫ້າໂຮງຮຽນ ປະຈຳປີ 2024 ຫາ 2025 ຈາກທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ທົ່ວແຂວງມີພະນັກງານຮາກຖານຕາມສາຍຕັ້ງຂອງຂະແໜງການສຶກສາທິການ ແລະ ກິລາ ລົງປະຈຳຢູ່ຫ້າເມືອງ ແລະ ຫ້າໂຮງຮຽນຄື ເມືອງປາກຊັນມີໂຮງຮຽນ ມ.ຕົ້ນ ໂພສີ, ເມືອງທ່າພະບາດ ໂຮງຮຽນ ມສ ທ່າພະບາດ, ເມືອງບໍລິຄັນ ໂຮງຮຽນ ມສ ບໍລິຄັນ, ເມືອງວຽງທອງ ໂຮງຮຽນ ມສ ວຽງທອງ ແລະ ເມືອງຄຳເກີດ ໂຮງຮຽນ ມສ ຄຳເກີດ, ໂຮງຮຽນ ມສ ຊົນເຜົ່າ. ທັງນີ້ກໍເພື່ອຜັນຂະຫຍາຍທິດຊີ້ນຳຍຸດທະສາດກອງປະຊຸມໃຫຍ່ຄັ້ງທີ 9 ຂອງພັກວາງອອກ ແລະ ມະຕິ 03/ກມສພ ລົງວັນທີ 15 ກຸມພາ 2012 ວ່າດ້ວຍການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ເຂົ້າສູ່ຊີວິດຕົວຈິງໃຫ້ເປັນຮູບປະທຳ ແລະ ມີຄວາມຮູ້ຄວາມສາມາດໃນການບໍລິຫານຄຸ້ມຄອງການສຶກສາ ແລະ ກິລາ ຢູ່ທ້ອງຖິ່ນຮາກຖານ ເພື່ອປັບປຸງຄຸນນະພາບການສຶກສາໃຫ້ດີຂຶ້ນ. ໂດຍເນັ້ນໃສ່ການຈັດຕັ້ງປະຕິບັດວຽກງານຂອງຜູ້ອຳນວຍການໃຫ້ໄປຕາມເຈັດໜ້າວຽກ, ສາມຂໍ້ແຂງຂັນ, ຫ້າຫຼັກການຂອງການສຶກສາໃຫ້ເຂັ້ມແຂງ ແລະ ປະຕິບັດຫົວຂໍ້ວິທະຍາສາດ, ສອນດີ, ຮຽນເກັ່ງ, ການສ້າງໂຮງຮຽນມີຄຸນນະພາບ, ໂຮງຮຽນປອດຢາເສບຕິດ ໃຫ້ເປັນຮູບປະທຳ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານບໍລິຫານ ແລະ ຄຸ້ມຄອງການສຶກສາ ແລະ ກິລາ ຢູ່ຂັ້ນເມືອງ ແລະ ໂຮງຮຽນຕາມທິດສາມສ້າງ ແລະ ເກັບກຳຂໍ້ມູນນັກຮຽນປະລະການຮຽນ, ນັກຮຽນອ່ານ, ຂຽນພາສາລາວບໍ່ໄດ້, ຄິດໄລ່ເລກສີ່ປະການບໍ່ເປັນ, ພ້ອມທັງຫາວິທີແກ້ໄຂໃຫ້ເປັນຮູບປະທຳ. ໃນກອງປະຊຸມຄັ້ງນີ້ຍັງໄດ້ມອບໃບຍ້ອງຍໍຂັ້ນຫົວໜ້າພະແນກສຶກສາທິການ ແລະ ກິລາ ໃຫ້ແກ່ພະນັກງານລົງກໍ່ສ້າງຮາກຖານຕາມສາຍຕັ້ງໃນທົ່ວແຂວງ ມີທັງໝົດ 11 ກົມກອງ ແລະ 111 ທ່ານ, ຍິງ 33 ທ່ານ. ໃນນັ້ນມີພະນັກງານພະແນກສຶກສາທິການ ແລະ ກິລາແຂວງ, ພະນັກງານຄູອາຈານຫ້ອງການສຶກສາທິການ ແລະ ກິລາເມືອງຫ້າຕົວເມືອງ ແລະ ກຸ່ມໂຮງຮຽນຫ້າໂຮງຮຽນ ເປັນກຽດກ່າວມອບໂດຍແມ່ນທ່ານ ລົມ ແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ພ້ອມດ້ວຍຄະນະພະແນກ.